ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 5 ມິນາ 2026 ໃນແລງວັນພະຫັດ ໃນປະເດັນການເມືອງລະຫວ່າງລາວຄອມມູນິດ ແລະ ລາວເສລີ. ເວົ້າງ່າຍໆ ກໍຄືຝ່າຍລັດຖະບານເສລີ ແລະ ລັດຖະບານຄອມມູນິດ ທີ່ຍັງມີການຂັດແຍ່ງ ແລະ ກໍບໍ່ຍອມປະຕິບັດຕາມສົນທິສັນຍາ ເປັນເວລາຜ່ານມາ 50 ປີ. ທາງລັດຖະບານຝ່າຍຂວາ ກໍຄືລັດຖະບານຟຣີລາວກັບເວີເມັນ ກໍໄດ້ອອກມາຢືນຕົວ ເພື່ອຢາກຈະທວງຖາມເລື່ອງສົນທິສັນຍາວຽງຈັນ ຈາກຝ່າຍລັດຖະບານຄອມມູນິດ ວ່າພວກຄອມມູນິດຈະປະຕິເສດເລື່ອງສົນທິສັນຍາໄປຮອດມື້ໃດ ແລະ ຈະໃຫ້ພວກເຮົາ ລັດຖະບານຝ່າຍຂວາຕ້ອງເຮັດແນວໃດ ຈຶ່ງຈະມີການເຈລະຈາໃນການຮື້ຟື້ນສົນທິສັນຍາ. ພວກເຮົາລັດຖະບານຝ່າຍຂວາລໍການຕັດສິນໃຈຂອງຝ່າຍລັດຖະບານຄອມມູນິດມາເປັນເວລາ 50 ປີ. ເພື່ອຢາກຈະໃຫ້ມີການຮື້ຟື້ນສົນທິສັນຍາຂຶ້ນມາ, ຢາກໃຫ້ທຸກຝ່າຍເຂົ້າຮ່ວມກັນແບບສັນຕິວິທີ, ບໍ່ຢາກໃຫ້ມີການເຂັ່ນຂ້າ, ບໍ່ຢາກໃຫ້ມີສົງຄາມເກີດຂຶ້ນອີກຄັ້ງໃດຄັ້ງໜຶ່ງໃນອະນາຄົດ. ແນ່ນອນພີ່ນ້ອງ, ຖ້າຫາກສົນທິສັນຍາບໍ່ໄດ້ຖືກຮື້ຟື້ນ, ສົນທິສັນຍາວຽງຈັນບໍ່ໄດ້ຖືກແກ້ໄຂ, ແນ່ນອນ ການຂັດແຍ່ງມັນຈະບໍ່ມີວັນສິ້ນສຸດ. ຄວາມຂັດແຍ່ງມັນຈະນຳໄປສູ່ສົງຄາມໃນອະນາຄົດ. ບໍ່ແນ່ພີ່ນ້ອງ, ເຮົາກໍສ່ອງບໍ່ເຫັນຄືກັນວ່າສົງຄາມມັນຈະເກີດຂຶ້ນມື້ໃດ. ເຮົາກໍຕ້ອງລໍການຕັດສິນໃຈຂອງລັດຖະບານຝ່າຍຄອມມູນິດ ວ່າຈະຍຶດໝັ້ນໃນຄວາມເປັນແກ້ວບໍ່, ວ່າຈະຍຶດໝັ້ນທີ່ຈະເອົາປະເທດລາວຂຶ້ນກັບແກ້ວຕະຫຼອດໄປບໍ່, ຊຶ່ງພາໃຫ້ປະເທດລາວ ພາໃຫ້ປະຊາກອນຄົນລາວນີ້ຕົກຢູ່ໃນຄວາມຍາກຈົນ. ຖ້າຫາກວ່າເມື່ອໃດລັດຖະບານລາວຍັງບໍ່ຕັດສິນໃຈ, ປະຊາຊົນກໍຕ້ອງຈະມີການລຸກຮື ເໝືອນກັບຫຼາຍປະເທດທີ່ເຂົາເຮັດກັນໃນປັດຈຸບັນນີ້. ມື້ນີ້ຂ້າພະເຈົ້າຂໍຍົກຕົວຢ່າງສົງຄາມທີ່ເກີດຂຶ້ນໃນ 3-4 ວັນນີ້ກັບປະເທດອີຣານນັ້ນ ເຫດຜົນມາຈາກໃສ? ມັນກໍຄ້າຍໆຄຽງໆກັບເຫດການທີ່ມັນເກີດຂຶ້ນກັບປະເທດລາວ. ອາລີ ຄາມານີ ເປັນປະທານປະເທດຂອງອີຣານມາແຕ່ 1979 ໂດຍການຍຶດອຳນາດ, ເອົາທະຫານຂຶ້ນມາຍຶດອຳນາດ, ກໍບໍ່ແຕກຕ່າງກັບລັດຖະບານ ສປປ ລາວ ໃນປັດຈຸບັນນີ້ ກໍເອົາທະຫານເຂົ້າມາຍຶດອຳນາດ, ຈັບກຸມທະຫານລັດຖະບານຝ່າຍຂວາ, ເອົາໄປຄຸມຂັງ, ປົດປືນ, ມັດສອກ, ເອົາໄປຍິງເປົ້າ, ທຳຮ້າຍຮ່າງກາຍ, ກໍບໍ່ແຕກຕ່າງຫຍັງກັນພີ່ນ້ອງ. ທີ່ພວກ ສປປ ລາວ ມັນເຮັດ ໃນເມື່ອມັນຍຶດອຳນາດໃນປີ 1975 ອີຣານກໍຄືກັນ, ອີຣານກໍໄດ້ມາດ້ວຍການຍຶດອຳນາດຂອງເຈົ້າ ຂອງຄິງຂອງອີຣານ. ອີຣານເຂົາປົກຄອງກັນມາແບບລະບອບເສລີປະຊາທິປະໄຕ, ຕ່ກໍໄດ້ຖືກຝ່າຍຄອມມູນິດຍຸແຍ່ ສ້າງຄວາມກຽດຊັງຕໍ່ລັດຖະບານຝ່າຍເສລີ ເພື່ອຈະກ້າວຂຶ້ນສູ່ກຳອຳນາດ ກໍບໍ່ແຕກຕ່າງຫຍັງກັບລາວຄືກັນ. ລັດຖະບານຄອມມູນິດຈະເກີດໄດ້ທຸກວັນນີ້ ກໍແມ່ນສຸພານຸວົງອອກໄປຢູ່ປ່າ ໄປກ່ຽວກ່ອມ ໄປຍົວະຍົງ ຫຼອກລວງຊາວຊົນນະບົດ ເພື່ອຈະເຂົ້າມາຍຶດອຳນາດ ແຕ່ສຸດທ້າຍມາ ເຂົາກໍຍຶດອຳນາດໄດ້ພາຍໃນ 30 ປີ ແລະ ຫຼັງຈາກ 30 ປີ ເຂົາກໍໄດ້ຍຶດອຳນາດເປັນລັດຖະບານ ເປັນເຈົ້າຂອງປະເທດເປັນ 50 ປີ. ອີຣານມີແຕ່ໄດ້ເປັນເຈົ້າຂອງປະເທດ 47 ປີ. ລັດຖະບານ ສປປ ລາວ ຍັງຄຸມອຳນາດນານກວ່າລັດຖະບານອີຣານ. ແຕ່ພີ່ນ້ອງຕ້ອງສັງເກດ ພີ່ນ້ອງຕ້ອງສັງເກດວ່າແມ່ນຫຍັງມັນຈະເກີດຂຶ້ນກັບລັດຖະບານຄອມມູນິດໃນອະນາຄົດ. ຕ້ອງລໍຄອຍເບິ່ງວ່າ ພວກພັກຄອມມູນິດທີ່ມັນປົກຄອງມາ ທີ່ມັນຍຶດອຳນາດມາ 50 ປີ ມັນຈະຢູ່ໄປຕໍ່ໄດ້ອີກຈັກປີ? ເພາະອົງການສາກົນ ອົງການສະຫະປະຊາຊາດ ເຂົາກຳລັງຈັບຕາ ເພື່ອປາບປາມພວກຄໍຣັບຊັນ ປາບປາມພວກລັດຖະບານສໍ້ລາດ ປາບປາມລັດຖະບານທີ່ຄ້າຢາເສບຕິດ ປາບປາມລັດຖະບານທີ່ຄ້າມະນຸດ ສຳຄັນແລະ ປາບປາມລັດຖະບານທີ່ເຂັ່ນຂ້າພໍ່ແມ່ພີ່ນ້ອງປະຊາຊົນຄົນລາວ. ແຕ່ຕໍ່ໄປເຫດການບໍ່ຄາດຝັນຈະເກີດຂຶ້ນກໍເປັນໄດ້ຢູ່ໃນປະເທດລາວ. ມັນກໍຂຶ້ນກັບພໍ່ແມ່ພີ່ນ້ອງປະຊາຊົນຄົນລາວອີກສ່ວນໜຶ່ງ. ຖ້າພວກທ່ານພ້ອມຢາກຈະລຸກຮື ກໍເຖິງເວລາທີ່ພວກທ່ານຈະຕ້ອງລຸກຮືແລ້ວ. ໃນຕອນນີ້ ຕອນທ່ານ President Trump ເພິ່ນຍັງມີອຳນາດ ເພິ່ນສາມາດຊ່ວຍພວກເຮົາໄດ້ ໃນການລຸກຮືຂັບໄລ່ພວກພັກຄອມມູນິດອອກຈາກອຳນາດການປົກຄອງ. ພີ່ນ້ອງ ຖ້າພວກທ່ານພ້ອມ ກໍລຸກຂຶ້ນມາເລີຍ ບໍ່ຕ້ອງກົວຫຼາຍ. ເສລີປະຊາທິປະໄຕ ອະທິປະໄຕ ໄດ້ມາຈາກການແລກປ່ຽນກັບເລືອດເນື້ອເຫື່ອໄຄຂອງປະຊາກອນຂອງແຜ່ນດິນ. ປະຊາກອນຂອງແຜ່ນດິນຕ້ອງອອກມາປົກປ້ອງ ປົກປ້ອງດ້ວຍມືເປົ່າ ພີ່ນ້ອງ ດ້ວຍມືເປົ່າ. ກໍຫຼາຍປະເທດເຂົາເຮັດກັນກັບມືເປົ່າອອກມາ ກໍຖືກຂ້າຕາຍ 10 ພັນ 20 ພັນຄົນ 30 ພັນຄົນ ແຕ່ກໍຍັງບໍ່ຍິນຍອມ ຕ້ອງອອກມາເລື້ອຍໆ. ພີ່ນ້ອງ ມັນຕ້ອງມີຜູ້ເສຍສະຫຼະ ມັນຕ້ອງມີຄົນເສຍສະຫຼະ ທຸກຄົນຕ້ອງສ່ຽງ ທຸກຄົນຕ້ອງອອກມາພ້ອມກັນ ແລ້ວເອົາຊີວິດມາແລກກັບຄວາມເປັນຊາດ. ນີ້ຄືການປົກປ້ອງຊາດ. ໃນເມື່ອກ່ອນພວກເຮົາກໍປົກປ້ອງຄືກັນ. ບໍ່ແມ່ນວ່າເຮົາຊິມານັ່ງເວົ້າໂດຍບໍ່ໄດ້ເຄີຍຜ່ານຜ່າແບບນັ້ນມາກ່ອນ. ເຮົາມານັ່ງເວົ້າຢູ່ນີ້ ເຮົາຜ່ານມາກ່ອນແລ້ວ ເຮົາເຮັດມາກ່ອນແລ້ວ ເຮົາຈົນກາຍເປັນອົບພະຍົບອອກມາຢູ່ຕ່າງຊາດ. ພີ່ນ້ອງ ເປັນຫຍັງເຮົາບໍ່ໄດ້ໄຊຊະນະ? ກໍເພາະວ່າໄລຍະນັ້ນຄອມມູນິດເຂົ້າມາແຮງ ແລະ ລັດຖະບານອາເມລິກາກໍຍອມເຊັນສັນຍາຖອນອອກຈາກລາວ, ຖອນອອກຈາກຂະເໝນ, ຖອນອອກຈາກຫວຽດນາມ. ເປັນຫຍັງອາເມລິກາຈຶ່ງຍອມຖອນ? ກໍເພາະວ່າຫວຽດນາມຍອມຈຳນົນຕໍ່ຫວຽດນາມເໜືອ, ຫວຽດນາມໃຕ້ຍອມຈຳນົນຕໍ່ຫວຽດນາມເໜືອ. ຫຼັງຈາກສົງຄາມ 30 ປີ. ແຕ່ເປັນຫຍັງອາເມລິກາຈຶ່ງຖອນອອກຈາກລາວ? ເພາະລາວເປັນກາງ. ລາວບໍ່ໄດ້ເປັນລັດຖະບານຂົ້ວຈັດໃນເມື່ອກ່ອນ. ປະເທດລາວເປັນລັດຖະບານ ເປັນປະເທດເປັນກາງມາແຕ່ປີ 1962. ພີ່ນ້ອງ ອາເມລິກາຈຶ່ງຖອນອອກຈາກລາວ. ແຕ່ຕໍ່ໄປນີ້ ລາວເຮົາຈະບໍ່ມີຄຳວ່າເປັນກາງ. ເມື່ອໃດເຮົາໄດ້ອະທິປະໄຕເຮົາຄືນມາ, ລາວຈະເປັນລັດຖະບານຂວາຈັດ ເພື່ອສ້າງກຳລັງເດັດດ່ຽວຕ້ານທານລັດທິຄອມມູນິດ ບໍ່ໃຫ້ເຂົ້າມາເຜີຍແຜ່ຢູ່ໃນປະເທດລາວໄດ້. ອັນນີ້ຄວາມໝັ້ນໃຈຂອງລັດຖະບານ Free Lao Government ໃນອະນາຄົດທີ່ພວກເຮົາຈະເຮັດ, ໃນອະນາຄົດທີ່ພວກເຮົາຈະທຳ. ພີ່ນ້ອງ ຖ້າເຮົາບໍ່ເຂັ້ມແຂງ, ຄອມມູນິດມັນກໍບໍ່ຢ້ານກົວ, ເພາະຄອມມູນິດມັນໃຊ້ລະບົບຜະເດັດການ, ເຮົາກໍຕ້ອງໃຊ້ລະບົບຜະເດັດການເໝືອນກັນ ໃນການຕໍ່ຕ້ານ ແລະ ປາບປາມ. ບໍ່ແມ່ນຈະເອົາແຕ່ຄວາມດີ ເຊັນສັນຍາແລ້ວມານັ່ງເຊີຍຢູ່, ປ່ອຍໃຫ້ຝ່າຍຄອມມູນິດເຄື່ອນໄຫວຝ່າຍດຽວ, ຝ່າຍລັດຖະບານຝ່າຍຂວານັ່ງເຊີຍຢູ່ ບໍ່ສົນໃຈ. ເຂົາລະຂົນຂວາຍກັນແຕ່ເໜືອຮອດໃຕ້, ຈົນກວ່າວ່າເຂົາໄດ້ລຸກຮືເອົາປະຊາຊົນອອກມາເຕັມເບິດປະເທດ ມາຂັບໄລ່ຕົວເອງ. ນີ້ສິ່ງທີ່ມັນບໍ່ຄວນຈະເກີດ, ສິ່ງທີ່ມັນບໍ່ຄວນຈະເປັນໃນປະເທດລາວໃນຍຸກນັ້ນ. ເຊິ່ງໃນອະນາຄົດມັນຈະບໍ່ມີວັນນີ້ອີກ. ພີ່ນ້ອງ, ຄອມມູນິດກໍຄືຄອມມູນິດ. ຄອມມູນິດເປັນຄົນດີບໍ່? ບໍ່. ຄອມມູນິດທຸກປະເທດບໍ່ມີດີດອກ. ລັດຖະບານຄອມມູນິດທຸກປະເທດ ລະແມ່ນຂູດເນື້ອເທືອໜັງປະຊາຊົນ, ເຮັດນາໃສ່ຫຼັງປະຊາຊົນ, ທຳງານຫຼາຍໄດ້ເງິນໜ້ອຍ. ນີ້ຄືລັດທິຄອມມູນິດ. ເງິນສ່ວນໃຫຍ່ເຂົ້າລັດຖະບານ, ປະຊາຊົນໄດ້ພຽງພໍແຕ່ພໍໄດ້ຢູ່ໄດ້ກິນ. ເຮັດຫຼາຍກໍໄດ້ໜ້ອຍ, ເຮັດໜ້ອຍແຮ່ງບໍ່ມີກິນ. ນີ້ຄືລັດທິຄອມມູນິດ. ດັ່ງນັ້ນແລ້ວ ຢາກໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາ ບໍ່ວ່າແຕ່ຢູ່ໃນປະເທດ ຢູ່ນອກປະເທດ ພ້ອມໃຈກັນລຸກຂຶ້ນ ຕໍ່ສູ້ຂັບໄລ່ພວກນີ້. ພວກທ່ານມີແນວຄິດແບບໃດ, ພວກທ່ານມີນະໂຍບາຍແນວໃດ, ພວກທ່ານກໍເຮັດໄປ. ແຕ່ຢາກເຕືອນພວກທ່ານວ່າ ໃຫ້ລະມັດລະວັງ ຈະເຮັດຫຍັງລົງໄປ. ແຕ່ຖ້າພວກທ່ານເຂົ້າມາຮ່ວມກັບລັດຖະບານ Free Lao Government ໂດຍໃຊ້ສົນທິສັນຍາເປັນໃບເບີກທາງ ເຮັດຕາມນະໂຍບາຍໂຄງການຂອງ Free Lao Government ພວກທ່ານຈະປອດໄພ ແລະ ຄວາມສຳເລັດໃນອະນາຄົດກໍຈະໃກ້ເຂົ້າມາ ເທົ່າທີ່ຈະໃກ້ເຂົ້າມາເລື້ອຍໆ. ພີ່ນ້ອງ, ເຮົາຝາກຄວາມຫວັງໄວ້ກັບລັດຖະບານອາເມລິກາໃນປັດຈຸບັນນີ້ ເພື່ອໃຫ້ລັດຖະບານອາເມລິການີ້ເຂົ້າໄປແກ້ໄຂລາວຂອງພວກເຮົາໃຫ້ໄວໆ ເທົ່າທີ່ຈະໄວໄດ້ ຫຼືວ່າໃນ 2-3 ປີໃນອະນາຄົດຂ້າງໜ້າກໍເປັນໄປໄດ້ ແລ້ວແຕ່ສະພາບການທີ່ມັນຈະເກີດຂຶ້ນ. ເຮົາກໍບໍ່ສາມາດຈະຄ້ຳປະກັນ ຫຼືວ່າຮັບປະກັນຄວາມເວົ້າຄວາມປາກຂອງເຮົາໄດ້. ທຸກຄົນກໍຕ້ອງຊ່ອຍກັນ ມັນຈຶ່ງຈະເກີດ. ສຳຄັນສຸດນີ້ຄືການເຕົ້າໂຮມ ເຕົ້າໂຮມຄົນລາວເຮົາຢູ່ຕ່າງປະເທດໃຫ້ເຂົ້າໃຈ, ຢ່າໄປສົ່ງເສີມລັດທິຄອມມູນິດເກີນໄປ, ຢ່າຊິໄປລ້ຽງດູຄອມມູນິດເກີນໄປ. ຢຸດການສົ່ງເງິນສົ່ງຄຳເຂົ້າປະເທດລາວ, ຢຸດການໄປທ່ອງທ່ຽວປະເທດລາວ. ນີ້ຄືເປັນວິທີໜຶ່ງທີ່ວິທີຕໍ່ຕ້ານພວກລັດທິຄອມມູນິດ, ເປັນວິທີໜຶ່ງທີ່ວ່າຊ່ວຍພວກເຮົາໃນການຂັບໄລ່ລັດທິຄອມມູນິດອອກຈາກປະເທດລາວ. ແຕ່ຖ້າພວກທ່ານຍັງຫຼັ່ງໄຫຼກັນເຂົ້າໄປໃນປະເທດລາວ, ຂົນເງິນເຂົ້າໄປມາກມາຍແຕ່ລະມື້ ແຕ່ລະມື້ ແຕ່ລະມື້ນັ້ນ ພີ່ນ້ອງ, ມັນຈະເປັນການສົ່ງເສີມພວກຄອມມູນິດໃຫ້ຕໍ່ອາຍຸໄປເລື້ອຍໆ ຕໍ່ໄປເລື້ອຍໆ. ພວກທ່ານຈະມາຕິພວກເຮົາບໍ່ໄດ້ ເພາະພວກເຮົາເຮັດເທົ່າທີ່ພວກເຮົາຈະເຮັດ, ແຕ່ພວກທ່ານພັດຫຼາຍຄົນພັດໄປເຂົ້າຂ້າງຄອມມູນິດ. ອັນນີ້ຄືບັນຫາຂອງມັນທີ່ພວກເຮົາຍັງປະເຊີນກັນຢູ່ທຸກວັນນີ້. ຝ່າຍໜຶ່ງຕໍ່ຕ້ານ, ຝ່າຍໜຶ່ງໄປສະໜັບສະໜູນ. ເພາະ ແຕ່ລະຝ່າຍກໍມາຈາກຝ່າຍດຽວກັນ ຝ່າຍຂວາ ແຕ່ຫາກໄປຫຼົງທາງ ໄປຊ່ວຍເຫຼືອ ຂົນເງິນຂົນຄຳ ຂົນຫຍັງທຸກຢ່າງໄປໃຫ້ເຂົາເຈົ້າ ແທນທີ່ວ່າຈະເຂົ້າມາຊ່ວຍເຫຼືອລັດຖະບານ Free Lao Government ເພື່ອຈະໃຫ້ມີກຳລັງ ເພື່ອໃຫ້ມີພະລັງ ພັດຫັນໄປຊ່ວຍພວກຄອມມູນິດ. ເຫັນບໍ່ພີ່ນ້ອງ? ເຮົາຢາກໃຫ້ເບິ່ງນຳກັນ ຊ່ອຍກັນຄິດ ຊ່ອຍກັນທຳ ພີ່ນ້ອງ. ຢ່າຊິໄປຄິດແຕ່ວ່າ ທະຫານກ້າອອກມານີ້ຫຼາຍຟ້າຫຼາຍປີແລ້ວ ຄືບໍ່ໄປຮອດໃສ. ພວກທ່ານຕ້ອງຖາມພວກທ່ານເອງວ່າ ພວກທ່ານຢຸດໄດ້ບໍ່? ຢຸດໄດ້ບໍ່ການເມືອປະເທດລາວ? ຢຸດໄດ້ບໍ່ການສົ່ງເງິນເຂົ້າປະເທດລາວ? ຖ້າຢຸດໄດ້ບໍ່ເກີນ 5 ປີ ໄດ້ປະເທດລາວແນ່ນອນ. ບໍ່ເກີນ 5 ປີ ທຸກຄົນຕັດຂາດປະເທດລາວ ບໍ່ຍອມສົ່ງເງິນ ບໍ່ຕ້ອງສົ່ງເງິນເຂົ້າປະເທດລາວ ແລ້ວກໍບໍ່ຕ້ອງເມືອປະເທດລາວ. 5 ປີຢຸດສະຫງັກ ຄົນລາວທົ່ວໂລກບໍ່ຕ້ອງເຂົ້າປະເທດລາວ. 5 ປີ ຂ້າພະເຈົ້າກາຣັນຕີ ໄດ້ປະເທດລາວຄືນມາ. ຄອມມູນິດຢູ່ບໍ່ໄດ້. ຈັ່ງໃດກໍຕ້ອງມີການປ່ຽນແປງ ຖ້າຫາກພໍ່ແມ່ພີ່ນ້ອງປະຊາຊົນເຂົ້າໃຈໃນລະບົບການຕໍ່ສູ້ ເໝືອນໃນສະໄໝກ່ອນກໍຄືກັນ. ເປັນຫຍັງຄອມມູນິດມັນຈະຄ່ອຍຫຍັບເຂົ້າມາ ຫຍັບເຂົ້າມາ ຫຍັບເຂົ້າມາ? ເພາະວ່າຄົນຢູ່ໃນບ້ານນັ້ນ ຄົນຢູ່ໃນເມືອງນັ້ນ ຄົນຢູ່ໃນແຂວງນັ້ນ ປະຊາຊົນນັ້ນ ໄປລ້ຽງດູຄອມມູນິດໃນເມື່ອກ່ອນ. ຊຸກເຊື່ອງຄອມມູນິດໄວ້ ລ້ຽງດູຄອມມູນິດໄວ້ ເອົາເຂົ້າເອົານ້ຳໄປໃຫ້ເຂົາເຈົ້າກິນ ແມ່ນບໍ່? ເຂົາຄ່ອຍເຕີບໂຕຂຶ້ນ ເຕີບໂຕຂຶ້ນ ແລ້ວກໍຍັງບໍ່ແລ້ວອີກ ໄປຂົນຂວາຍ ໄປໂຄສະນາຊ່ອຍເຂົາອີກ ເຂົາກໍໄດ້ຄົນຫຼາຍຂຶ້ນ ຫຼາຍຂຶ້ນ ມາກຂຶ້ນ ມາກຂຶ້ນ. ກໍບໍ່ແຕກຕ່າງຫຍັງກັບດຽວນີ້ ເຂົາມາຂົນຂວາຍພວກທ່ານ ພວກທ່ານກໍໂຫ່ໄປຫາເຂົາ. ມັນກໍຄືກັນເດ້. ມັນຈຶ່ງເຮັດໃຫ້ການຕໍ່ສູ້ນີ້ມັນລຳບາກ ເພາະເຮົາຕໍ່ສູ້ກັນດ້ວຍການເມືອງ ເຮົາຕໍ່ສູ້ກັນດ້ວຍສັນຕິວິທີ ເຮົາຕໍ່ສູ້ກັນດ້ວຍກົດໝາຍ ເຮົາຕໍ່ສູ້ກັນດ້ວຍສະຕິ ແລະ ປັນຍາ. ເຮົາບໍ່ໄດ້ຕໍ່ສູ້ກັນດ້ວຍສົງຄາມ ມັນຕ່າງກັນ. ຖ້າເຮົາສູ້ກັນດ້ວຍສົງຄາມນີ້ ເຮົາບໍ່ກ່ຽວໃຜຊິເມືອເມືອງລາວ ໃຜຊິໄປໃຜຊິມາບໍ່ກ່ຽວ. ອັນນີ້ເຮົາບໍ່ໄດ້ຕໍ່ສູ້ແບບນັ້ນ ເຮົາຕໍ່ສູ້ແບບສັນຕິວິທີ. ເຮົາກໍຕ້ອງແກ້ໄຂກັນດ້ວຍສັນຕິວິທີ ພີ່ນ້ອງເນາະ. ເອົາ ມື້ນີ້ກໍບໍ່ເວົ້າຫຼາຍເດີ ມື້ນີ້ເດີ ເພາະວ່າຂ້າພະເຈົ້າເອງກໍຍັງມີທຸລະຢາກຈະໄປທຳໄປງານໄປນັ້ນຢູ່ ມື້ນີ້ນະ ກໍຢາກຂໍຈົບໄວ້ສ່ຳນີ້ເນາະ. ມື້ອາທິດໜ້າຈັ່ງມາຕໍ່ກັນໃໝ່. ເພາະວ່າໃນມື້ນີ້ກໍຄືຂໍຈົບໄວ້ສ່ຳນີ້ສາກ່ອນ. ຂໍຂອບໃຈ ພົບກັນໃໝ່ ພົບກັນໃໝ່ໃນອາທິດໜ້າ. ຂໍຂອບໃຈ.